ມື້ນີ້ອ້າຍເສື້ອຟ້ານຸ່ງຊຸດດຳເນາະ ເພື່ອໄວ້ອາໄລເຖິງອາຈານບົວພັນ. ເພິ່ນເປັນອາຈານສອນຢູ່ໂຮງຮຽນ ມສ ແວ່ນ ຕອນຂ້າພະເຈົ້າໄດ້ຮຽນຢູ່ ມ.ຕົ້ນ ແລະ ມ.ປາຍເນາະ ຢູ່ ມສ ແວ່ນ. ເພິ່ນເປັນໜຶ່ງໃນບຸກຄົນເນາະ ທີ່ສົ່ງເສີມໃຫ້ຂ້າພະເຈົ້າອອກຈາກບ້ານເນາະ ໄປສຶກສາຕໍ່ຢູ່ຕ່າງຖິ່ນເນາະ ກໍຄືມາຢູ່ນະຄອນຫຼວງ. ເຊິ່ງຕອນນັ້ນພໍ່ແມ່ພີ່ນ້ອງເນາະ ທຸກຄົນຕົກລົງເຫັນດີໃຫ້ອ້າຍເສື້ອຟ້ານີ້ຢູ່ບ້ານນອກເນາະ ລ້ຽງພໍ່ລ້ຽງແມ່ ເພາະວ່າອ້າຍເສື້ອຟ້າຕອນຍັງນ້ອຍແຂງແຮງເດ້ເນາະ ແຂງແຮງກວ່າໝູ່ວ່າຊັ້ນຊະ ແລ້ວກໍດື້ກວ່າໝູ່ເນາະ. ແຕ່ອ້າຍເສື້ອຟ້າຕັດສິນໃຈເນາະ ຖ້າບໍ່ໄດ້ອອກບ້ານກໍຊິໄປສະໝັກເປັນທະຫານພັນທະວ່າຊັ້ນເດ້ ເຂົ້າສະໜາມຮົບພຸ້ນໃດ໋. ຫຼັງຈາກນັ້ນອາຈານບົວພັນເພິ່ນກໍໄດ້ພາອ້າຍເສື້ອຟ້າເນາະ ເມືອແລ່ນເອກະສານຢູ່ຊຳເໜືອເນາະ ເປັນສອງສາມເທື່ອເນາະ ຍ່າງເມືອໄດ້ເນາະ ເປັນສອງສາມມື້ຈຶ່ງຮອດ ເພາະວ່າໄລຍະທາງແຕ່ເມືອງແວ່ນເນາະ ຮອດຊຳເໜືອ 56 ກິໂລແມັດເດ້ເນາະ. ຕອນນັ້ນບໍ່ມີລົດເນາະ ມີແຕ່ຍ່າງຢ່າງດຽວເນາະ ຍ່າງຕາມປ່າ ຍ່າງຕັດຫ້ວຍຕັດເຂົາໄປເນາະ. ຍັງຈື່ຄຳເວົ້າເພິ່ນບອກວ່າ ຖ້ານ້ອງຢາກໄປຮຽນ ນ້ອງກະຕັ້ງໃຈໄປຮຽນເນາະ ອ້າຍສະໜັບສະໜູນ ເພາະຢູ່ບ້ານເຮົາກໍບໍ່ມີທ່າແຮງອີ່ຫຍັງ ເພິ່ນວ່າ.